ສະບາຍດີທຸກຄົນເນາະ, ມື້ນີ້ພອນກະວ່າຊິເຮັດນ້ຳ ແປງນ້ຳເນາະ, ເພາະວ່ານ້ຳບ່ອນນີ້ນະ ເວລາເຮົາໄປອາບເນາະ ມັນຈະບໍ່ເລິກເນາະພີ່ນ້ອງເນາະ. ແຕ່ມື້ນີ້ນະ ເຮົາເອົາໄມ້ສອດແລ້ວເຮົາທຸບໆໆແບບນີ້ເລີຍທຸກຄົນ, ເຮັດໃຫ້ມັນຊື່ ແລ້ວກະເຮັດໃຫ້ມັນລຽນກັນແບບນີ້ເລີຍທຸກຄົນເນາະ. ແລ້ວບ່ອນຮ່ອງທີ່ເຮົາວາງໄວ້ເນາະ ເຮົາຈະຖົມໃສ່ດິນເນາະພີ່ນ້ອງເນາະ. ນີ້ຊິປະມານນີ້ເນາະທຸກຄົນເນາະ. ຫຼັງຈາກນີ້ເຮົາກະເອົາສຽມເນາະ ຫຼືວ່າສ່ວນນີ້ແຫຼະ ສ່ວນໃສ່ ສ່ວນໃສ່ເນາະ ສ່ວນໃສ່ຄຸເລີຍພີ່ນ້ອງເອີຍ. ສຸດທ້າຍນະຄຸມັນແຕກເລີຍ, ຂ້ອຍກໍເລີຍຖິ້ມເລີຍ, ແຕ່ຕອນນີ້ຍັງບໍ່ໄດ້ທັນແຕກເດີ. ຂ້ອຍສ່ວນແບບນີ້ເລີຍເນາະ, ເພື່ອຊິເຕັມຄຸນະ ເອົາປະມານ 10 ສ່ວນນີ້ແຫຼະ. ເຕັມຄຸແລ້ວເຮົາໄປຖອກບ່ອນທີ່ວ່າ ບ່ອນຮ່ອງທີ່ເຮົາວາງໄວ້ເນາະພີ່ນ້ອງເນາະ, ເພາະວ່າເຮົາຊິເຮັດນ້ຳອາບ ຫຼືວ່ານ້ຳກິນນີ້ແຫຼະພີ່ນ້ອງເອີຍ. ເພາະວ່າຍາມນີ້ຝົນຕົກແຮງເນາະ, ແຕ່ກີ້ແຕ່ກ່ອນເຮົາກໍອາບນ້ຳເຊເນາະ, ແຕ່ວ່າຕອນນີ້ນ້ຳເຊມັນນ້ຳແບບນ້ຳມັນຖ້ວມແລ້ວນະ, ນ້ຳມັນຂຸ່ນແຮງ ອາບບໍ່ໄດ້ເນາະພີ່ນ້ອງເນາະ. ເຮົາກໍເລີຍມາແປງນ້ຳໂຕນີ້ເນາະ, ເຮັດເປັນນ້ຳອີ່ຫຍັງເຂົາເອີ້ນວ່າ ນ້ຳມັນອອກຈາກດິນນະພີ່ນ້ອງເອີຍ. ມັນເປັນນ້ຳແບບຍາມລະດູຝົນແລ້ວມັນຈະອອກທາງນີ້ເນາະ, ແຕ່ຕອນນີ້ເຮົາກໍໄປເອົາດິນເນາະພີ່ນ້ອງເນາະ. ຊິປະມານນີ້ເລີຍທຸກຄົນເອີຍ, ຕັກໆໆ ແລ້ວກໍເຕັມຄຸແລ້ວໄປຖອກຖົມບ່ອນທີ່ວ່າເຮົາຢາກເຕີມ ບ່ອນທີ່ເຮົາວ່າວາງຮ່ອງນີ້ເນາະ. ຕາມຮ່ອງນີ້ເລີຍ, ເຮົາຢຽບໆແບບນີ້ເລີຍ, ເຮັດໃຫ້ມັນແໜ້ນນະທຸກຄົນເອີຍ, ເຮັດໃຫ້ມັນແໜ້ນໆເນາະ. ຫຼັງຈາກນີ້ເຮົາກໍຕັກໆເຕັມຄຸ ເຮົາກໍໄປຖອກ ເພື່ອຊິແລ້ວນະ ມັນບໍ່ແມ່ນງ່າຍເດີທຸກຄົນເອີຍ. ເຮົາໃຊ້ເວລາປະມານ 3 ຊົ່ວໂມງ ແຕ່ຍັງບໍ່ແລ້ວເລີຍ, ເພາະວ່າມັນເຮັດໃຫ້ສ່ວນເຮົານະມັນຫັກກ່ອນ, ສຽມເຮົານະມັນຫັກກ່ອນ, ກໍເລີຍເຮົາເຮັດບໍ່ທັນແລ້ວເນາະມື້ນີ້ເນາະ. ແຕ່ວ່າຕອນນີ້ເຮົາກໍເຮັດໄປເລື້ອຍໆເນາະ, ເພື່ອມັນຊິແລ້ວ ບໍ່ມັນກໍບໍ່ແລ້ວ, ເພາະວ່າສຽມຂອງເຮົາມັນຫັກ ກໍເລີຍກະກັບຈົ່ງໄວ້ມື້ໜ້າມື້ຮືອີກຈັ່ງເຮັດຕໍ່ເນາະພີ່ນ້ອງເນາະ. ມື້ໃດທີ່ວ່າວ່າງໆ ເຮົາກໍໄປເຮັດເນາະ, ຊິຢືມສ່ວນຄົນອື່ນ. ນີ້ທຸກຄົນເອີຍ, ຫຼັງຈາກທີ່ວ່າເຮົາຖົມໄປແລ້ວເນາະ ຊິປະມານນີ້ເນາະ, ແຕ່ຍັງເບື້ອງນັ້ນເນາະ, ນີ້ເບື້ອງທີ່ວ່າ ນີ້ເບື້ອງໄມ້ທີ່ຫຼາຍໆນີ້ເນາະ, ເຮົາຍັງບໍ່ທັນຖົມເນາະພີ່ນ້ອງເອີຍ. ເຮົາຖົມແຕ່ທາງກາງ ແລະ ທາງຂ້າງເບື້ອງເຮົາຢູ່ນີ້ເນາະພີ່ນ້ອງເນາະ. ແລະກະໃນການແປງນ້ຳໂຕນີ້ເນາະ ຊິປະມານນີ້, ສະບາຍ ຊິອາບຕອນແລງເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືໜອງສະປາເຮົາເນາະ, ແຕ່ວ່າບໍ່ໄດ້ລ້ຽງປາເດີ, ເພາະວ່າທຸກປີນະນ້ຳມັນແຫ້ງເນາະ, ຮອດລະດູຝົນ ຮອດລະດູຮ້ອນນະ ຮອດລະດູແລ້ງນະ ນ້ຳມັນບໍ່ເຄີຍຢູ່ເນາະພີ່ນ້ອງເນາະ. ແຕ່ຕອນນີ້ເຮົາຊິກັບແລ້ວເດີພີ່ນ້ອງເອີຍ. ນີ້ເຮົາກັບຈົກກັບລໍ້ຕີນດຽວເນາະ, ໄປສົ່ງຈົກອ້າຍເຮົາຢືມເນາະ, ເພາະວ່າບໍ່ມີຈົກບໍ່ມີສ່ວນນະເຮືອນເຮົານະ. ເຮົາກໍເລີຍຢືມຈົກສ່ວນອ້າຍເນາະ, ສຸດທ້າຍນະສ່ວນເຮົາເອງນະມັນຫັກກ່ອນເນາະພີ່ນ້ອງເນາະ, ເຮັດໃຫ້ເຮົາແປງນ້ຳໂຕນີ້ນະ ຍັງບໍ່ທັນແລ້ວເດີພີ່ນ້ອງເອີຍ. ໂຕນີ້ແມ່ນໜອງສະລ້ຽງປາ, ແຕ່ວ່າປາກໍບໍ່ໄດ້ລ້ຽງເນາະ, ນ້ຳມັນແຫ້ງທຸກປີ, ຮອດຍາມລະດູແລ້ງມັນຈະແຫ້ງເນາະພີ່ນ້ອງເນາະ, ແບບນ້ຳມັນບໍ່ມາດຕະຖານເນາະ. ແລະກໍຢູ່ເບື້ອງລຸ່ມໂຕນີ້ກໍແມ່ນໜອງສະປາ, ແຕ່ຕອນນີ້ນ້ຳຍັງບໍ່ທັນມີເດີທຸກຄົນເອີຍ. ແລະຫຼັງຈາກທີ່ວ່າເຮົາຖ່າຍບັນຍາກາດໂຕນີ້ເນາະ, ເຮົາຈະໄປສົ່ງຈົກໃຫ້ອ້າຍນີ້ເນາະ. ນີ້ກໍຄືບ່ອນເຮືອນອ້າຍເຮົາຢູ່ເນາະພີ່ນ້ອງເນາະ, ເພິ່ນຈະປູກມັນຕົ້ນເນາະພີ່ນ້ອງເນາະ, ປູກຕາມອ້ອມເຮືອນນີ້ແຫຼະ. ປາໂຕ ເພິ່ນລ້ຽງໝູລ້ຽງເປັດໂຕໜຶ່ງເນາະພີ່ນ້ອງເນາະ. ເພາະວ່າມັນທີ່ເພິ່ນປູກໂຕນີ້ເນາະ ແມ່ນເພິ່ນຈະປູກຂາຍເດີ, ບໍ່ແມ່ນປູກລ້ຽງໝູລ້ຽງເປັດໃດ. ແຕ່ຕອນນີ້ພອນກໍຊິກັບເຮືອນແລ້ວເນາະ, ເພາະວ່າຊິໄປປ່ອຍຄວາຍອີກພີ່ນ້ອງເອີຍ. ຕອນນີ້ເຮົາກໍກັບໄປແປງນ້ຳ, ແຕ່ນ້ຳກໍຍັງບໍ່ທັນແລ້ວ, ເຮັດໃຫ້ສ່ວນມັນຫັກນະ. ແລະຄລິບຂອງພອນຈົບພຽງເທົ່ານີ້ເດີ, ເຈີກັນຄລິບໜ້າອີກຕໍ່ໄປ, ບາຍບາຍ.